ສະບາຍດີທຸກຄົນ ສະບາຍດີທຸກຄົນ. ມື້ນີ້ວັນທີ 6 ເດືອນ 4 2026 ເນາະ. ໃກ້ຊິຮອດລາວແລ້ວ, ມື້ອື່ນເດີນທາງແລ້ວ, ວັນທີ 7 ເດີນທາງເນາະ. ມື້ນີ້ຂ້າພະເຈົ້າກະມາຢູ່ສະຖານີລົດໄຟ ອິຊູມິຊາໂນະ ສະເຕຊັນເນາະ, ຊຶ່ງວ່າຈະມາເຊັກອິນໂຮເທວມື້ແລງ 5 ໂມງເນາະ. ແຕ່ວ່າໃນຊ່ວງລໍຖ້ານີ້ກໍເລີຍຂຶ້ນມານັ່ງຢູ່ລາວ ຢູ່ຊັ້ນ 3 ຂອງໂຮງແຮມເວດໂຊເນາະ. ໂຮງແຮມເວດໂຊ ເຂົາເຈົ້າມີບໍລິການອັນກິນນ້ຳຟຣີເນາະ, ກໍຄື all you can drink ເນາະ, 1 ຊົ່ວໂມງ 500 ເຢນ, 3 ຊົ່ວໂມງຫັ້ນ 1000 ເຢນ, ແລ້ວກໍຫຼາຍກວ່າ 4 ຊົ່ວໂມງຫັ້ນ 2000 ເຢນເນາະ. ສະຖານທີ່ມັນກໍກວ້າງຂວາງ ແລ້ວກໍງາມເນາະ, ເພາະວ່າມັນຢູ່ໂຮງແຮມໃໝ່ຂອງສະຖານີນີ້ເນາະ. ມັນກໍກວ້າງໆ ແລ້ວຄົນກໍມານັ່ງຖ້າຫຼາຍເນາະ, ເພາະວ່າຖ້າສົມມຸດວ່າເຮົາໄປຄາເຟຢູ່ລຸ່ມຫັ້ນເນາະ ມັນກໍຕ້ອງມີ ມັນກໍແພງຊິໄປ. ອັນນີ້ all you can drink ນີ້ ຄືຂ້າພະເຈົ້າຈອງນີ້ 1000 ເຢນ, 1000 ເຢນນີ້ແມ່ນ 3 ຊົ່ວໂມງ. ເຮົາກໍໄດ້ອັນ Wi-Fi ຟຣີເນາະ, ໃຊ້ຮອດ 5 ໂມງ 5 ໂມງແລງ. ແລ້ວກໍມີອັນສາຍສາກໂທລະສັບເນາະ, ສາກໂທລະສັບໄດ້ຢູ່ນີ້ ແລ້ວກໍໄປກິນນ້ຳ ກິນກາເຟເນາະ. ກາເຟເຂົາເຈົ້າກໍມີເຄື່ອງມາຊີນເຮັດໃຫ້ຫຼາຍລົດຊາດເນາະ, ມີທັງຫຼາຍແບບ ແລ້ວກໍມີມາຊີນ ແລ້ວມີແຕ່ກົດໆເອົາ. ແລ້ວກໍມີນ້ຳໝາກໄມ້ນຳ ແລ້ວກໍມີອັນນ້ຳດື່ມອີ່ຫຍັງນຳເນາະ. ສະດວກສະບາຍເດີ ຜູ້ໃດມາ ອັນແນະນຳໃຫ້ມາພີ້ເດີ ໃນຊ່ວງລໍຖ້າຂຶ້ນຍົນບໍ ຫຼືວ່າອີ່ຫຍັງຕ່າງໆ ເຮົາກໍມານັ່ງຖ້າຢູ່ນີ້ ເພາະວ່າອັນຂີ່ລົດໄຟຈາກອິຊູມິຊາໂນະ ສະເຕຊັນນີ້ໄປຄັນໄຊແອພອດຫັ້ນກໍປະມານອັນເຄິ່ງຊົ່ວໂມງຫັ້ນນະ ກໍບໍ່ໄກ ຄັນທຽບກັບເຮົາຢູ່ເຂດນຳບະເນາະ. ນຳບະຫັ້ນກະມັນບໍ່ມີໝ່ອງນັ່ງຈັ່ງຊີ້ໃດເນາະ ແລ້ວກະແພງອີກ ແລ້ວຢູ່ນີ້ນີ້ຈະສະດວກກວ່າຂ້າພະເຈົ້າວ່າ ເພາະວ່າຈາກຮິຣາກາຕະຫັ້ນມານີ້ ມາອັນສະຖານີລົດໄຟ ສະໜາມບິນຫັ້ນ 2 ຊົ່ວໂມງນະ. ສະນັ້ນຂ້າພະເຈົ້າກໍເລີຍວ່າມາພັກຢູ່ແຖວນີ້ເນາະ. ມື້ອື່ນກໍຊິໄດ້ກັບລາວແລ້ວ. Happy, happy, see you tomorrow, see you tomorrow. Love you.